ຂີ່ລໍ້ໄປທຸກຄົນ 16 ທີ່ນັ່ງທຸກຄົນເນາະ. ຄັນຖ້າສົມມຸດວ່າມາຫຼາຍເກີນກວ່ານີ້ ກໍເຮົາມີໂຕະເສີມອີກ ມີໂຕະເສີມອີກ ສາມາດເອົາໂຕະມາໃສ່ອີກ ເພາະວ່າຍົກອອກໄປເນາະ. ນີ້ແຫຼະ ຊ່ວງແລງ ຊ່ວງນີ້ແຫຼະ ເຂົາເຈົ້າ ນັກທ່ອງທ່ຽວເຂົາເຈົ້າລົງເຮືອຫຼາຍທຸກຄົນ ເຂົາເຈົ້າລ່ອງເຮືອຫຼາຍ. ເອົາປູນມາ ຊອກຫຍັງ ປູນມາ ເຮືອນະ. ສະບາຍດີ ສະບາຍດີກັນຕອນແລງເດີທຸກຄົນ. ຕອນນີ້ກໍຄືກຳລັງຊິອອກເຮືອແລ້ວທຸກຄົນເນາະ. ທີ່ມີນາບອກວ່າຊິໄປລ່ອງເຮືອເນາະ ຄິດວ່າຊິໄປໝ່ອງ 4-5 ໂມງ ແຕ່ວ່າຕອນນີ້ຍ່າກຳລັງຢາກນອນຫຼັບຢູ່. ພໍດີຍ່າເພິ່ນໄປປຸກວ່າ ພໍດີຍ່າເພິ່ນຂຶ້ນໄປປຸກເນາະ. ຕອນນີ້ 4 ໂມງທຸກຄົນ 4 ໂມງຍັງ 10 ປາຍນາທີ. ແຕ່ວ່າລຸກໄປໄດ້ຊະ ເພາະວ່າຕອນ 5 ໂມງກໍຄືມີຮັບແຂກທຸກຄົນເນາະ ກໍຄືມີແຂກຊິມາຂຶ້ນເຮືອ ມີແຂກຊິມາລ່ອງເຮືອ ກໍເລີຍວ່າເຮົາໄດ້ອອກໄປໄວກ່ອນເນາະ ແລ້ວກະເຮົາໄດ້ອອກໄປໄວກ່ອນ ແລ້ວກະພາເຂົາໄປຖ່າຍໄປຫຍັງລຽບຮ້ອຍ ໄປລ່ອງລຽບຮ້ອຍ ແລ້ວກະກັບມາຮັບແຂກເນາະ. ແຂກອີ່ຫຍັງ? ນີ້ກໍລະອອກເຮືອທຸກຄົນ. ໄປ ດຽວໄປເບິ່ງບັນຍາກາດກັນທຸກຄົນ. ແດດຮ້ອນຄັກ. ນີ້ທຸກຄົນ ກຳລັງຊິອອກໄປລະ. ໂອ້ຍ ແດດຮ້ອນ. ສອງລຳເນາະ ດຽວໃຫ້ອ້າຍເພິ່ນອອກໄປກ່ອນ. ຊື່ຄືມີນາຄັກ ອ້າຍໜ້າ ເອີ້ນອ້າຍໜ້າ ເທົ່າໃດມີນາລ້ຽວມັກຕະຫຼອດ. ປູ່ເພິ່ນເປັນຄົນຂັບທຸກຄົນເນາະ. ດຽວເບິ່ງ ມາເບິ່ງ ງາມເລີຍທຸກຄົນ. ເທົ່າໃດແດດເວີຍ ແດດແສງມັນເປັນຈັ່ງໃດເວີຍ. ເບິ່ງ ຜູ້ນ້ອຍນະ. ຜູ້ຂັບ ປະສົບການຂັບເຮືອນີ້ບໍ່ຕ້ອງຖາມທຸກຄົນເນາະ ຂັບຕັ້ງແຕ່ໜຸ່ມຈົນເຖົ້າ. ນີ້ ຊ່ຳນີ້ກໍມີເຮືອເລີ່ມອອກມາແລ້ວນີ້. ໂອ້ ບໍ່ໄດ້ມາລ່ອງເຮືອແບບນີ້ດົນແລ້ວທຸກຄົນ. ເຄີຍລ່ອງເຮືອ ຂີ່ເຮືອຕັ້ງແຕ່ພຸ້ນນະ ຕັ້ງແຕ່ຕອນມາປີກາຍທຸກຄົນເນາະ ເປັນປີລະ ປີປາຍ 2 ປີ ມາຕັ້ງແຕ່ຕອນທີ່ຫຼິ້ນສົງການພຸ້ນນະ. ແມ່ນລະ ປີປາຍຊິ 2 ປີແລ້ວນີ້ນະ. ເຮືອອອກລະ ງາມຄັກທຸກຄົນ. ເບິ່ງບັນຍາກາດນີ້ເດີ. ຄັນວ່າໃຜແບບຢາກອອກມາລ່ອງເຮືອລ່ອງທຸກຄົນມາກະ ຄັນວ່າອອກອີ່ຫຼີກະປະມານ 4-5 ໂມງທຸກຄົນ ອອກພໍດີພໍດີ ເພາະວ່າໃຫ້ແດດແບບວ່າມັນລົງ ເພາະວ່າຊ່ວງນີ້ມັນຄ່ອນຂ້າງທີ່ຈະຮ້ອນທຸກຄົນເນາະ ມັນຄ່ອນຂ້າງທີ່ຈະຮ້ອນແຮງຫັ້ນນະ ຄ່ອນຂ້າງທີ່ຈະຮ້ອນແຮງ. ໂອ້ ແດດຫັ້ນນະ. ນີ້ທຸກຄົນເນາະ ດິນເນີ ດິນເນີໃຕ້ແສງທຽນຄັກສຸດ ມີໄຟມີຫຍັງຄົບໝົດທຸກຄົນເນາະ ມີຄົບທຸກຢ່າງ. ດຽວຖ້າເບິ່ງຕອນແລງທີ່ວ່າຊິພາແຂກ ຕອນນີ້ຊິມາແວ່ນີ້ກ່ອນ. ສວຍນະຈ໊ະ ທຽບທ່ານີ້ ທຽບທ່າຕົວນີ້ກ່ອນ ທຽບທ່າ ທ່າຢູ່ນີ້ທຸກຄົນ. ຕົວນີ້ເປັນດອນ ປະສົບການເຂົາເຈົ້າມາຫຼິ້ນຫຼາຍໆເດ້ ຖືກັນເປັນບັດທຸກຄົນ. ໃຈມັນ ເບິ່ງ ເອົາບັນຍາກາດໄກໆ ນີ້ທຸກຄົນ ນີ້ ລອບຫັ້ນ ນີ້ເມື່ອກີ້ເຮົາຈອດຢູ່ຫັ້ນເນາະ. ຄັນຖ້າວ່າລ່ອງໄປ ໃຫ້ລ່ອງຂຶ້ນໄປເໜືອພຸ້ນ ຄົນລ່ອງຂຶ້ນໄປເໜືອໄປພຸ້ນ ແລ້ວກະລ່ອງ ຄ່ອຍລ່ອງກັບມາທຸກຄົນເນາະ. ໄປແລ້ວກໍຄ່ອຍລ່ອງກັບມາ. ນີ້ເດ້ ຕົວນັ້ນເປັນທ່າທີ່ເຮົາຈອດເຮືອໄວ້ເນາະ ທີ່ເຮົາຈອດເຮືອໄວ້. ລ່ອງ ບໍ່ກະມາແຕ່ເຊົ້າທຸກຄົນເນາະ ລຸກຕື່ນແຕ່ເຊົ້າມາແລ້ວກໍມາກິນ ເປັນກາເຟ ເປັນນ້ຳ ເປັນອີ່ຫຍັງເນາະ ຢູ່ຮ້ານຂອງອາມີນາຫັ້ນແຫຼະ ທາງເທິງດຽວກັນຫັ້ນແຫຼະທຸກຄົນ. ແລ້ວກໍຕົກຕອນແລງມາແລ້ວກໍ ໂອ້ຍ ມາລ່ອງຮອກລ່ອງເຮືອ ຢາກລ່ອງເຮືອຊີ້ນະ ຊົມບັນຍາກາດ ຄັກ ຄວັນໆນະ ຕູ້ຂັບເຮືອມາ ຮອດນີ້ຫວາ ເຮືອເຂົາເຈົ້າຄືອອກຄວັນແທ້. ແລ້ວ ທຽບທ່າທຸກຄົນ. ຫັນບໍ່ທຸກຄົນເດ້ ຊ່ຳນີ້ແຫຼະ ປະມານນີ້ 4-5 ໂມງເຮືອເລີ່ມອອກລະ ແຖວນັ້ນ ເລີ່ມເຂົາເຈົ້າລ່ອງມາລ່ອງເມືອແລ້ວ. ທຽບທ່າ ງານນີ້ຫຼາຍໆ ທຸກຄົນ ເຮືອທ່ອງທ່ຽວຫຼາຍໆ. ໄປ ດຽວລົງແມ່ນ້ຳລົງກ່ອນ ຈ້າ. ຕອນນີ້ທຽບທ່າກຳລັງ ດຽວຖ່າຍຮູບອີກໜ້ອຍໜຶ່ງທຸກຄົນ. ຮ້ອນຄັກທຸກຄົນ ໄປເອົາຄັນຮົ່ມລົງມາເນາະ. ດີນັ້ນໜູທາກັນແດດມາ ແຕ່ບໍ່ໄດ້ທາຂາ. ໂອ້ ຮ້ອນຄັກທຸກຄົນເອີຍ. ຄືຊິເປັນວິວນີ້ລະ. ນີ້ທຸກຄົນ ຮະ ຮ້ອນ ໄມ່ໄຫວອະ ໄມ່ໄຫວ ຮ້ອນ ຮ້ອນ ຮ້ອນອີ່ຫຼີທຸກຄົນ. ດຽວເບິ່ງທາງນີ້ ນີ້ທຸກຄົນ ຄັນອອກມາທາງແຄມນີ້ຄືແບບເຫັນໝົດທຸກມຸມເລີຍອີ່ຫຼີ ເຫັນໝົດທຸກມຸມເລີຍ ລ້ຽວໄປນັ້ນນີ້. ແຕ່ວ່າເຂົາເຈົ້າຢາກເຫັນໝົດທຸກມຸມອີ່ຫຼີ ຕ້ອງຂຶ້ນຈອມປູຊີເນາະ ອັນນັ້ນເຫັນໝົດມຸມເມືອງເລີຍ. ອັນນີ້ກໍເປັນແບບເປັນມຸມຈັ່ງຊີ້ຊື່ໆ ທຸກຄົນ. ໂອ້ ມັນຈະມືດໆ ເປັນນຳແສງຫຼືວ່ານຳແດດແດ່ທຸກຄົນ ມັນບໍ່ຄ່ອຍເຫັນທາງໃນນີ້ນະ. ທຸກຄົນເອີຍ ເຢັນຄັກເບິ່ງນະ ເຢັນແລ້ວພຸ້ນນະ ຄັກໆ ມັນເຢັນ ປ້າ ຄືລົງມານ້ຳພອງ ຄືຫາດຕອນຍາມນ້ອຍເດ້ເນາະທຸກຄົນເນາະ. ບໍ່ໄດ້ອາບນ້ຳດົນໆ ລາວບໍ່ໄດ້ອາບນ້ຳພອງນີ້ນະ ມັນກໍບໍ່ໄດ້ອາບນ້ຳນະ ບໍ່ໄດ້ອາບນ້ຳພອງນີ້ນະ ໂຕນຖ້ວມໆເດ້. ຮ້ານດາດເນີຍທຸກຄົນ ທີ່ຊ່ວງນີ້ຄົນກຳລັງມາກິນຫຼາຍໆ ຮ້ານດາດເນີຍຕົວນີ້ ຄົນຊິຫຼາຍຊິມາແທ້ນີ້ ຮ້ານຕົວນີ້ເດ້ ເຫັນບໍ່ນີ້ ດາດເນີຍ ຄົນມາຫຼາຍເດ້ ຮ້ານດາດຕົວນີ້ນະ. ໂອ້ ເຂົາເຈົ້າເລີ່ມມາລ່ອງເຮືອຫຼາຍລະ ພວກສ່ວນຫຼາຍຊິເປັນຄົນຈີນທຸກຄົນເນາະ ເພາະວ່າເຂົາເຈົ້າກິນກຸດເດ້ ວັນຕຸດຈີນມື້ນີ້. ນີ້ຄ່ະທຸກຄົນ ອອກເຮືອແລ້ວທຸກຄົນ ຕອນແລງຫວາ? ຂີ່ລໍ້ໄປທຸກຄົນ 16 ທີ່ນັ່ງທຸກຄົນເນາະ. ຄັນຖ້າສົມມຸດວ່າມາຫຼາຍເກີນກວ່ານີ້ ກໍເຮົາມີໂຕະເສີມອີກ ມີໂຕະເສີມອີກ ສາມາດເອົາໂຕະມາໃສ່ອີກ ເພາະວ່າຍົກອອກໄປເນາະ ເນື່ອງຈາກວ່າມັນຮູ້ສຶກວ່າຄັບແຄບເກີນຫັ້ນນະ ເລີຍວ່າໄດ້ຍົກອອກຕອນຫວ່າງເຊົ້າມື້ກີ້ນີ້ເນາະ. ແຕ່ຄັນຖ້າແບບມາຫຼາຍກວ່າ 16 ທ່ານບໍ່ ຊິມາແບບເປັນແບບເປັນທົວທຸກຄົນເນາະ ແບບປະມານ 20 ກວ່າຄົນຂຶ້ນຈັ່ງຊີ້ນະ ກະ ໂອ້ ເຢັນທຸກຄົນເອີຍ ບັນຍາກາດເຢັນຄັກ ເຢັນສະບາຍຄັກຕອນນີ້ນະ. ເບິ່ງນີ້ ນີ້ ລ້ຽວເຂົ້າໄປໃນແຄມຂອງໃນໂຕນັ້ນທຸກຄົນເນາະ ແຄມທາງ. ຜູ້ໃດໄດ້ມາກໍມາແວ່ໃຊ້ບໍລິການໄດ້ເດີທຸກຄົນເດີ ເຮືອຈອດຢູ່ນີ້ຕະຫຼອດເນາະ ຮັບແຂກໄດ້ຕະຫຼອດເລີຍ ຈອດຢູ່ທ່ານີ້ຕະຫຼອດເລີຍ. ມາທ່ຽວບໍ່ກະຊ່ວງແບບເປັນສົງການອີ່ຫຍັງກະ ໂອ້ຍ ຄົນສົງການນີ້ກະຫຼາຍເດ້ ຄົນກະມາຫຼາຍເດ້ ທ່ຽວຂີ່ເຮືອເລາະຊີ້ນະທຸກຄົນເນາະ ບັນຍາກາດດີຊີ້ນະ. ໂອ້ ຊ່ວງນີ້ແບບກຳລັງເຢັນໆຄັກເລີຍ ເບິ່ງໆທຸກຄົນ. ໂອ້ ເພິ່ນຂັບເຮືອ. ເກັບຄ່ະທຸກຄົນ ອອກມາຢືນຢູ່ຫົວເຮືອ ຂີ່ຄ່ອຍຊົມໄປທຸກຄົນເນາະ. ປະມານແບບຕາເວັນເລີ່ມຕົກນີ້ກໍພໍດີກັນທຸກຄົນ ມອງປະມານ 5 ໂມງຊີ້ນະ 5 ໂມງ 6 ໂມງຊີ້ນະ 5 ໂມງ 6 ໂມງນີ້ ໂອ້ ຄັກ. ໄຟ ສ່ຳນີ້ກໍຍັງວ່າເຢັນໄດ໋ ມີນາວ່າແດດກໍແບບ ເພາະວ່າມັນເລີ່ມແລງແລ້ວທຸກຄົນ ແດດກໍບໍ່ໄດ້ຮ້ອນແຮງ ເພາະວ່າຕອນນີ້ກໍ 4 ໂມງປາຍແລ້ວເນາະ. ຄັກເລີຍທຸກຄົນ ບໍ່ໄດ້ມາຂີ່ເຮືອແບບນີ້ຄັ້ງແລກເລີຍ ເອົາງ່າຍໆທຸກຄົນ ເພາະວ່າຕອນທີ່ມີນາຂີ່ໄປຫຼິ້ນພູ້ນ ຕອນສົງການປີກ່ອນໆຫັ້ນເນາະ ທີ່ມານຳແມ່ນະ ທີ່ຂີ່ເປັນເຮືອແບບນັ້ນນີ້ ແລ້ວກໍໄປຂີ່ໄປເລາະຢູ່ພຸ້ນເນາະ ໄປວັດຄົກປາບທີ່ໄປຫາຍາດ ໄປຫາທຸເພິ່ນເນາະ. ນີ້ຄືຄັ້ງແລກເລີຍທຸກຄົນ ຄັ້ງແລກໃນຊີວິດເລີຍນະ ທີ່ມາຂີ່ເຮືອແບບນີ້ນະ. ນີ້ ຕົວນີ້ຂີ່ເລາະມາຫາ ອັນນີ້ຄືຈະເປັນ ໂອ້ ທຸກຄົນ ຍາມຊ່ວງສົງການເນາະ ບໍ່ແມ່ນຊ່ວງສົງການ ຊ່ວງລອຍກະທົງ ຊ່ວງເຂົາເຈົ້າລອຍກະທົງເນາະ. ໂອ້ ແຖວນີ້ນະ ຄົນຈົນເຕັມທຸກຄົນ ແບບມາລອຍກະທົງຫັ້ນນະ. ໃຜທີ່ແບບມາ ແບບມາຊ້າ ຫຼືມາອີ່ຫຍັງຊີ້ນະ ຄົນຫັ້ນນະຫຼາຍໆ ເຕັມເລີຍແຖວນີ້ນະ ຄົນຈົນເຕັມເລີຍນະທຸກຄົນ. ເຂົາເຈົ້າເລີ່ມເຮັດໃໝ່ແປງໃໝ່ ເຂົາເຈົ້າເຮັດເປັນເຈື່ອນ ເປັນຕານເຈື່ອນຫຍັງ ເປັນດອນໄປນະທຸກຄົນ. ໂອ້ ເຢັນຄັກ ຫາກບໍ່ມີມືກ້ອງມາຖ່າຍຮູບ. ໂອ້ ບັນຍາກາດດີຄັກທຸກຄົນ. ນີ້ກໍຊິເປັນປະມານນີ້ທຸກຄົນເດ້ ມາແບບເປັນທົວເນາະ ຫຼາຍໆຄົນຊີ້ນະ ວ່າກະທຣິບຄອບຄົວອີ່ຫຍັງຈັ່ງຊີ້ເນາະ ທຣິບຄອບຄົວ. ເຮັດນີ້ເຂົາເຈົ້າຊິເຮັດແລ່ນເຮືອແບບນີ້ຫຼາຍໆເລີຍທຸກຄົນ. ໂອ້ ດອນໝາກແຕງນີ້ ຕົວນີ້ກໍເປັນບ່ອນຫຼິ້ນຄືກັນທຸກຄົນ ເປັນດອນໝາກແຕງ ເປັນຮ້ານອາຫານຫັ້ນນະ ຊື່ດອນໝາກແຕງ ແລ້ວເປັນຮ້ານອາຫານ ເປັນສັ່ງແນວຢູ່ຂອງກິນ ເປັນຮ້ານ ເຂົາເຈົ້າໂບກມືໃສ່ ຄົນຕ່າງປະເທດທຸກຄົນ ໂບກມື ເຮລໂລ ເນາະ. ໂອ້ ມີຄົນເອົາກະທົງຖິ້ມອັນນີ້. ໂອ້ຍ ທຸກຄົນເອີຍ ໃຜທີ່ຍັງມັກບັນຍາກາດຈັ່ງຊີ້ທຸກຄົນເນາະ ມາຂີ່ເຮືອລ່ອງເລີຍທຸກຄົນເດີ. ນີ້ນະ ມັກແບບນີ້ນະທຸກຄົນ. ເສຍດາຍເຮົາບໍ່ມີມືກ້ອງເນາະ. ລົມເຢັນໆ ສ່ຳນີ້ແບບແດດມັນເລີ່ມບັງແລ້ວທຸກຄົນ ແດດເລີ່ມບັງ ມັນກໍເລີ່ມເຢັນແລ້ວ. ເບິ່ງ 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 ແຖວນີ້ ວັດ ມີວັດ ມີນ້ຳຊົມໄປທຸກຄົນ ເຢັນດີນະ. ໂອ້ ອັນນີ້ນັ່ງຊົມຢູ່ເຮືອຊີ້ກໍໄດ້ທຸກຄົນເອີຍ. ໂອ້ຍ ອູ້ ເຢັນຄັກ. ພວກນັ້ນແມ່ນຫຍັງວະ ອ້າຍຫຍັງວະ? ຄືແມ່ນຂວັນເພິ່ນ ເຂົາເຈົ້າເຮັດແນວຢູ່ແນວກິນເນາະ. ແກະມາລະ. ໂຄ້ງເຮືອກັນ. ໂອ້ ແດດ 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 ແດດສ່ອງແລ້ວບັດນີ້ນະ ບັດກັບເລີຍ ແດດຊິສ່ອງຕານະ. ທຸກຄົນເບິ່ງຂວັນເບິ່ງອາຍນະ ເຂົາເຈົ້າເບິ່ງ ຄັກນະທຸກຄົນ. ນີ້ ດຽວຖ້າຊິລົງເຮືອ ດຽວໄປຖາມຍຸມະຍະອີ່ຫຍັງທຸກຄົນເນາະ ຖາມກ່ຽວກັບເຮືອອີ່ຫຍັງຈັ່ງຊີ້ນະ. ດຽວ ເພາະວ່າຕອນນີ້ປູ່ເພິ່ນກຳລັງຂັບເຮືອຢູ່ ອາດຈະບໍ່ຄ່ອຍມີສະມາທິ ຕ້ອງໄດ້ໃຊ້ສະມາທິຢູ່. ມີຄັນໄດລົງທຸກທາງເລີຍທຸກຄົນ ໃຜຢາກມາເບິ່ງນ້ຳຂອງແນວນີ້. ໂອ້ ເພງ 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 ໄປລະ ໄປລະ. ເອົາເຮືອເຂົ້າທ່າແລ້ວທຸກຄົນ ບັກປຸຍລະອາຍອັນນັ້ນນະ. ໂອ້ຍ ເປີດເປົ່າ ເຮືອເຂົ້າທ່າລະ. ໄປທາງໜ້າພຸ້ນ ທາງໜ້າພຸ້ນ. ໄດ້ບໍ່? າຊ່ຳນີ້ເຮືອກໍອອກມາຫຼາຍໆພຸ້ນນະທຸກຄົນ. ຕົວນັ້ນເຂົາເຈົ້າໜ້າຈະເກັບແບບເປັນລາຍບຸກຄົນ. ລ່ອງເຮືອລົງມາແລ້ວອອກມານອກທຸກຄົນ ອອກມາຕະຫຼາດເນາະ ເພາະວ່າພໍ່ມີນາວ່າຊິມາກິນເຂົ້ານຳ. ຕອນນີ້ເພິ່ນໜ້າຈະກຳລັງອອກມາຈາກທາງບ້ານມີນາພຸ້ນ ອອກໄປເລາະຂາຍເຄື່ອງທຸກຄົນ ຂາຍເຄື່ອງອອກມາ ຊິໄປເລາະຊື້ອັນນີ້ມາເຮັດຈຸ່ມເຮັດດາດທຸກຄົນເນາະ ຈຸ່ມເຮັດດາດເຮັດອີ່ຫຍັງ ໄປເລາະເບິ່ງຕະຫຼາດກ່ອນ ເລາະຕະຫຼາດໂພສີ. ລົດຫຼາຍໆ ຊ່ຳນີ້ເຂົາເຈົ້າກຳລັງເລີກການເລີກໂຮງຮຽນ. ເອົານີ້ມາຈອດ ຊີ້ນຢູ່ນີ້ ຝາກພຸ້ນກໍໄດ້ນະ ຝາກຂ້າງໜ້າພຸ້ນກໍໄດ້ນະ ນີ້ ຫ້ອມກໍໄດ້. ລົດຫຼາຍຄ່ະ ລົດຫຼາຍແທ້ໆ ທຸກຄົນເອີຍ. ດຽວຂ້າມທາງຈອດລົດ ຝາກລົດຝາກເອີຍກັນທຸກຄົນ ແລ້ວກໍດຽວເລາະຊື້ເຄື່ອງກັນ. ຮອດຕະຫຼາດແລ້ວທຸກຄົນ ດຽວເບິ່ງໂຕກຸ້ງກ່ອນ ໂຊນໃດເນາະໂຕກຸ້ງນະ. ດຽວມາແວ່ຊື້ດອກຜັກໃນ ຜັກດອກຕາຫວັນໃຫ້ອາ ເພາະວ່າອາເພິ່ນມັກກິນ. ຢູ່ໃສວະ? ໂຊນກຸ້ງຢູ່ໃສເນາະ? ເຮົາຄືຫາບໍ່ເຫັນ. ສາມຊັ້ນຊິເອົາຢູ່ພຸ້ນນະບໍ່? ສາມຊັ້ນນີ້ດຽວໄປຊື້ຊີພີເອົາທຸກຄົນ ເພິ່ນໄປຊື້ຊີພີເອົາ ໜ້າຈະຊອຍງ່າຍກວ່າ. ໂຊນໂຕກຸ້ງຢູ່ໃສວະ? ມາພີ້ ມາພີ້ ແຖວນີ້ໜ້າຈະບໍ່ມີ. ມີ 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 ເລາະໄປນີ້ກ່ອນ ເລາະໄປນີ້ ເຂົາເຈົ້າເລີ່ມເກັບຮ້ານລະ ເພາະວ່າມັນຊິຄ່ຳແລ້ວທຸກຄົນ ຕອນນີ້ 5 ໂມງຫຍັງ. ນີ້ແມ່ວ່ານີ້ ນີ້ ມາຊື້ຈັງ ຊີ້ນຄວາຍບັກງາມ ຊີ້ນຄວາຍຕາແຊບ ຊີ້ນຄວາຍຕາແຊບຢູ່. ເປື້ອນຄັກທຸກຄົນ ເພາະວ່າເຂົາເຈົ້າກຳລັງເລີ່ມເກັບຮ້ານ ມີຮ້ານຂາຍຢາກເພື່ອນໆເດ້. ອີ່ຫຍັງ ເຂົາເຈົ້າຂາຍຢູ່ໃສຫວາ? ມາຊອກກັນທຸກຄົນເອີຍ ບໍ່ໄດ້ມາດົນແລ້ວ ລືມໝົດແລ້ວນີ້. ໄດ້ເຄື່ອງຄົບແລ້ວທຸກຄົນນີ້ ປາໝໍ້ ປາໝຶກ ໂຕກຸ້ງ. ນີ້ກຳລັງຊິຂີ່ລົດກັບ ເຢັນຄັກທຸກຄົນເອີຍ ເຢັນສະບາຍຄັກ. ແຖວນີ້ກັບແຖວແຄມຂອງຄົນຂີ່ລົດເລາະຫຼາຍ ແລ້ວກໍຄົນກໍຍ່າງຫຼາຍອີກ. ອັນນີ້ຍາມທີ່ເຂົາເຈົ້າແຫ່ນັ້ນແມ່ນີ້ນະ ເຂົາເຈົ້າແຫ່ນຳສັງຂານທຸກຄົນ ງາມໆ ແລ້ວກໍຄົນຫຼາຍໆ ບາດນີ້ແຫຼະ ນ້ຳພຸ ແລງ ຕອນແລງເຂົາເຈົ້າເລີ່ມເປີດແລ້ວ. ກາຍມີລະຄິດຮອດສະໄໝມາຮຽນມາຝຶກງານນີ້ຕະຫຼອດທຸກຄົນ. ໂອ້ ປ່ຽນ ປ່ຽນແລ້ວກໍດັບ ບໍ່ໄດ້ມາດົນ ເບິ່ງ ອູ້ ອີ່ຫຍັງກໍປ່ຽນໄປຫຼາຍຢ່າງ ຈື່ໆ ລືມໆ ແລ້ວນະ. ແຕ່ວ່າລົດກໍຍັງຫຼາຍຄືເກົ່າຢູ່. ແຊບເນາະ ຮ້ານນີ້ ຮ້ານນີ້ໄດ້ຂາຍດີ ເປີດແຕ່ຕອນແລງ. ນີ້ທຸກຄົນ ພໍ່ມີນາມາຝຶກງານ 3 ປີ ຕັ້ງແຕ່ປີ 1 ຮອດປີ 3. ຕຸ້ຍຍ້ອນບ່ອນນີ້ແຫຼະ ຕຸ້ຍຍ້ອນຫ້ອງນີ້ແຫຼະ ຕຸ້ຍຍ້ອນຫ້ອງກິນເຂົ້ານີ້ແຫຼະ. ອູ້ ກິນເຂົ້າແຊບແທ້ວ່າ ເຈົ້າເຮັດແນວກິນມາຫັ້ນນະ ບໍ່ຮູ້ແບບພະນັກງານຄົນເກົ່າ ພວກທີ່ແບບເອື້ອຍອ້າຍເພິ່ນສອນງານນີ້ຢູ່ບໍ່? ແຕ່ວ່າໂຮງແຮມອີ່ຫຍັງກໍຍັງຄືເກົ່າຢູ່. ຍາມແບບຕອນເຊົ້າໆຫັ້ນ ທີ່ມີແບບມີນາເຂົ້າວຽກຕີ 5 ຊີ້ນະເນາະ ຕີ 5 ຍາມເຂົ້າວຽກ 6 ໂມງເຊົ້າມາແຕ່ຕີ 5 ກວ່າໆຊີ້ ເຂົາເຈົ້າມາຖ້າໃສ່ບາດມີຫຼາຍໆເລີຍທຸກຄົນ. ເອກະລັກຂອງຫຼວງພະບາງເນາະ ໃສ່ບາດຢູ່ແຖວນີ້ແຫຼະ ຕະຫຼາດນີ້ ແລ້ວກໍຄືແຖວ ດີເດ້ທຸກຄົນ. ໃຜທີ່ແບບສົມມຸດຄົນມາແຕ່ຕ່າງແຂວງ ບໍ່ໄດ້ເອົາຫຍັງມາ ກໍຈະມີແບບພວກເປັນແມ່ຄ້າ ແລ້ວຄົນທີ່ເຂົາເຈົ້າຈັດສັນໃຫ້ເນາະ ເອົາໂຕ ມີໂຕໃສ່ບອກໃສ່ບາດ ໂຕກະຕໍ້ກະຕ່າຍຢູ່ຫັ້ນນະ ເຕັມ. ນີ້ຕະຫຼາດມືດເປີດແລ້ວເດ້ນີ້ນະ ຈະເລີ່ມມາເປີດກັນແຕ່ 4 ໂມງພຸ້ນນະ 4 ໂມງ 5 ໂມງ ແລ້ວກໍລົດກໍທ່ຽວບໍ່ໄດ້ແລ້ວ ເພິ່ນບອກໃຫ້ລົດເຂົ້າແລ້ວ. ເຮົາຊິກັບ ເຮົາຕ້ອງໂຄ້ງໄປທາງນັ້ນ. ປົກກະຕິແມ່ນາງຊິລົງທາງຕະຫຼາດມືດເລີຍ ກໍລົງພຸ້ນເລີຍ. ອັນນີ້ຕ້ອງໄດ້ໂຄ້ງໄປພຸ້ນ. ລ້ຽວຊ້າຍ ລ້ຽວຊ້າຍນະ. ງາມແຮງ ວັນນີ້ພາ ບໍ່ ໄປລ້ຽວ ລ້ຽວລົງພຸ້ນ ເອີ ລ້ຽວພຸ້ນ ລ້ຽວພຸ້ນ ອ້ອມພຸ້ນ. ຢາກຊື້ໝ້ຽງມາກິນ ບໍ່ໄດ້ກິນດົນແລ້ວທຸກຄົນ ໝ້ຽງຄຳຫຼວງພະບາງ. ໂຕນີ້ມັນບໍ່ແມ່ນໝ້ຽງອັນໃດ ມັນມີໝ້ຽງໂຕໜຶ່ງແຊບໆກວ່ານີ້ ແຕ່ວ່າມັນໝົດ ທ່ານໄດ້ກິນແຕ່ໂຕນີ້. ຄືບໍ່ມີຄົນເຂົາເຈົ້າມັກມີມາຂາຍ. ດຽວຂີ່ລົດໄປກ່ອນ ປວດແອວແລ້ວຕອນນີ້. ດຽວຄ່ອຍໆເລາະແຄມຂອງ ຄົນມາແຄມຂອງຍາມແລງຄົນຫຼາຍ. ໂອ້ຍ ມີໜ້າມັກມາແລ່ນແຖວນີ້ແຫຼະ ແລ່ນ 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 ແລ້ວກະເຊົ່າລົດຖີບເຂົາເຈົ້າ 10 ພັນນີ້ແຫຼະ. ເຊົ່າຕອນແລງເນາະ 10 ພັນ 20 ພັນ ແລ້ວກໍຂີ່ຈັບແລງຈັບຮອດ ສົມມຸດວ່າເຊົ່າຕັ້ງແຕ່ 6 ໂມງ 5-6 ໂມງຊີ້ເນາະ ຂີ່ຈົນຮອດ 6-7 ໂມງຊີ້ ກໍເອົາໄປສົ່ງເຂົາເຈົ້າ. ເສັ້ນນີ້ບາງຄົນກໍອາດຈະບໍ່ຮູ້ທຸກຄົນວ່າ ບາງເທື່ອແບບບໍ່ເຄີຍມາ ແບບເຊົ່າລົດເຊົ່າແລ້ວແບບຂີ່ຂຶ້ນມາຊີ້ນະ ເຂົາເຈົ້າບໍ່ໃຫ້ຂີ່ຍ້ອນສອນໃດ ເສັ້ນທາງໂຕນີ້ ເຂົາເຈົ້າໃຫ້ຂີ່ແບບໄປຢ່າງດຽວເລີຍ ບໍ່ໃຫ້ກັບມາ. ຄັນກັບມານີ້ ຄັນວ່າມີຕຳຫຼວດປີບ ແຕ່ແມ່ນກຽມລົດ ກຽມເຊັກບິນລົດ. ນີ້ແຄມຂອງນີ້ຄົນຊິມາຍ່າງຫຼາຍ ແລ້ວມີຮ້ານອາຫານຫຼາຍ ວ່າມັນເປັນຈຸດຂາຍເລີຍທຸກຄົນເນາະ ແຖວນີ້ເນາະ ຊິເປັນຈຸດຂາຍເລີຍ. ຄົນຫຼາຍເນາະ ມາເລາະຫຼາຍ ແຕ່ວ່າຂີ່ລົດເລາະຍາມແລງຊິເຢັນດີໄດ໋ທຸກຄົນ ເຢັນສະບາຍດີ. ເຈົ້າກໍເຮັດແລ້ວ ແລ້ວໃໝ່ປີກາຍ ສີ່ຄົນກໍຂຶ້ນຫຼາຍ. ໂຕນີ້ຊິເປັນທາງລົງສ່ວນຫຼາຍ ເຂົາເຈົ້າຈະບໍ່ຄ່ອຍຂຶ້ນກັນ ເຂົາຈະຂຶ້ນທາງໜ້າພຸ້ນ. ລຳຄານກໍເລີ່ມແຫ້ງລະ. ເຂົາເຈົ້າກຳລັງປັບປຸງ ກຳລັງແບບເຮັດເປັນອັນລົງນະທຸກຄົນ ເຮັດເປັນບ່ອນທາງລົງ ທາງລົງ ເຮັດເປັນຂັ້ນໄດຫັ້ນນະ ເປັນຂັ້ນໄດ ແລ້ວກໍຍາມແບບລອຍກະທ້ອກກະທົງມານີ້ ອູ້ ຄົນມາລອຍຫຼາຍ. ອັນນີ້ຄົນມາເລາະຖ່າຍຮູບ ມັນເປັນແບບໂລເຄຊັນທີ່ເຂົາເຈົ້າມາເລາະຖ່າຍຮູບຫຼາຍແຖວນີ້ ແລ້ວກໍເລາະທາງພຸ້ນ ເຂົາເຈົ້າຊິມາເລາະຖ່າຍຮູບ. ບໍ່ວ່າໃຜທີ່ມາຫຼວງພະບາງເນາະ ຄົນເນາະ ຕ້ອງໄດ້ມາເລາະຖ່າຍຮູບແຖວນີ້ແຫຼະ. ໂອ້ ບັນຍາກາດດີຄັກ ເຢັນດີ. ພາທຸກຄົນຂີ່ລົດເລາະຕອນແລງໄປຕະຫຼາດມາ. ນີ້ ດຽວເວລາ 14 ກໍມີເປັນຮ້ານເກົ່າຂອງອາ ທຸກຄົນເນາະ ອາເປີດຮ້ານຢູ່ນີ້. ຊິຍ່າງກໍເປີດເນາະ ຊິຈອດກໍໄດ້ ຮັກຄໍເດ້ ລັກ. ນີ້ ໂຕນີ້ເປັນຮ້ານເກົ່າຂອງອາມີນາ ຕອນນັ້ນມາຂາຍຢູ່ນີ້ເດ້ ເປີດໂຕນີ້ໄດ້ປິດໂຕນີ້ມາລະ. ເປັນຄົນຮ້ານເຈ້ຕິ່ມນະ ຂຶ້ນທາງເມື່ອກີ້ແຫຼະ ທີ່ເປັນສົ້ມຕຳດັງໆ ທຸກຄົນເນາະ ຄົນກຳລັງຮິດໆກັນໄປ. ນີ້ຮ້ານລະ ຄັນຖ້າວ່າຢາກເລາະອີ່ຫຼີທຸກຄົນ ຂີ່ ເຮົາບໍ່ຕ້ອງແບບວ່າມາທາງລັດຫັ້ນນະ ຂີ່ເປັນຕາມເສັ້ນມາເລີຍ ຜ່ານສວນກ້ອນສວນຈູ ຜ່ານແຄມຂອງແຄມຂາຫຍັງໄປ. ກິນນ້ຳກ່ອນທຸກຄົນ ໄດ້ຍິນນ້ຳແຮງ. ຄ່ອຍນີ້ ຜູ້ແມ່ນກັດຕອນແລກທຸກຄົນ. ເອົ້າ ໝໍນີ້ ອົມແຕ່ເສື້ອ. ຍຳເສື້ອຈັກໆ. ເບິ່ງທຸກຄົນ ຕອນແລງເຂົາມານັ່ງນີ້ກໍຊິເຫັນເຮືອແລ່ນໄປແລ່ນມາພຸ້ນນະ ເຮືອຫຼາຍໆພຸ້ນນະ. ນີ້ແຫຼະ ຊ່ວງແລງຊ່ວງນີ້ແຫຼະ ເຂົາເຈົ້າ ນັກທ່ອງທ່ຽວເຂົາເຈົ້າລົງເຮືອຫຼາຍທຸກຄົນ ເຂົາເຈົ້າລ່ອງເຮືອຫຼາຍ. ເອົາພຸ້ນມາ ຊອກຫຍັງ ເອີ ພຸ້ນນະ. ເຮືອນະ ລ່ອງໄປລ່ອງມາ ຈັ່ງໃດກໍມີ. ແຖວນີ້ກໍແບບຊິນັ່ງວົນໆ ຄົນແບບ ກໍເລີຍແບບທຳມະຊາດ ກໍເລີຍມັກແບບວິວແບບເຢັນໆ. ເຢັນຄັກ ຫຼາຍເນາະ ເຮືອນ ແບບເຂົາເຈົ້າອັນ ຈ້າງແບບອັນນັ້ນມາຟ້ອນ ເຂົາເຈົ້າມາຟ້ອນຫັ້ນ. ຕຶງໆ ຊິມ່ວນຄັກວ່າ. ເດ້ ເພງອັນເດີ ເພງເຊີນທ່ຽວຫຼວງພະບາງ. ແມ່ນລະບໍ່? ເຕັ້ນກັບໝູ່ລະບໍ່? ນີ້ທຸກຄົນເບິ່ງເຮືອເຮົາເດີ ເບິ່ງເດີ ນີ້ພູອອກໄປນີ້ ເຫັນບໍ່ ຂາວໆ ນີ້ ນີ້. ເຮົາທຸກຄົນທ່ຽວຂາວເລີຍ ເຕັ້ນໆ ນັ້ນແຫຼະ ເອົາຂາແຂ້ວອອກໄປທຸກຄົນເນາະ ຈະໄປຊົມວິວທິວທັດ ເຢັນເດ້ທຸກຄົນ ຍາມນີ້ ເພາະວ່າມັນມີແດດມີຫຍັງລະເດ້. ຕົວນີ້ຫຼານມີນາໄປຟ້ອນ ລູກຂອງນ້າບ່າວໄປຟ້ອນ. ຄ່ອຍໆ ລອງມາທຸກຄົນເດ້. ລອງປະມານຊົ່ວໂມງໜຶ່ງແຫຼະ ວ່າອອກ 5 ໂມງ ແລ້ວກະ 6 ໂມງ ແລ້ວກະທຽບທ່າຈັ່ງຊີ້ນະ. ແບບ ຈັ່ງໃດວ່າແບບເອັນຈອຍກັນນະທຸກຄົນເນາະ. ແຂກກະມ່ວນ ອັນນັ້ນເຮົາກະ ໂອ້ ເຮືອນນີ້ຄືໄວແທ້ ຄົນເຮືອຫຼາຍໆ ນີ້ ນີ້ກະຊິເຂົ້າລະ ຊິເຂົ້າຝັ່ງລະ. ຂອນນະ ຄືວ່າອອກແທ້ອອກວ່າ. ລັກຊິຫາຍວ່າ ມາແຕ່ໃສເນາະບາດນີ້ເນາະ. ເກົ້າເດືອນນີ້ເຂົາສົ່ງໃຫ້ ເດືອນ 9 ພຸ້ນກອບ ອັນນີ້ມືສະໝັກຫຼິ້ນຕິນີ້ນະ. ໂອ້ ໜ້າຈະໄປແຂ່ງມື້ອື່ນບວກກັບອັນນັ້ນແຫຼະ ເພາະວ່າເດືອນນີ້ຫາກະເລີ່ມຕົ້ນ ເຂົາເຈົ້າໜ້າຈະແຂ່ງແລ້ວກັນແຫຼະ. ນີ້ເຮົາມາແລ້ວທຸກຄົນ ມາເດີ ວ່າຄວັນຫັ້ນຄືວ່າຄັກແທ້. ຄົນລາວຫວາ? ຈີນ. ຄົນຈີນຫວາ? ເອົ້າ ຍັງບໍ່ໄດ້ໄປນຳ ສະບາຍດີໄປນຳ ຈັກຄົນເນາະ? ສອງ ສີ່ ຫົກ ຫົກຄົນ. ມາແລ້ວ ມາເກັບພາບແລ້ວ. ເສຍທຸກຄົນ ໄດ້ກັນງ່ານີ້ ໄປເທາະອີຫັກແລ້ວບັດນີ້ ຢາກທັງເລີຍ. ເອົາແປງໃຫ້ແດ່ ບໍ່ ບໍ່ ຈະເຮັດເອງ ທັງຄີງເຈົ້າຂອງຊະ. ໂອ້ ບໍ່ ບໍ່ມັກ ໃຫ້ຕຳເສັ້ນເຫຼືອງ ວ່າໄປ ວາງໄວ້ລົງເວີຍ. ເພິ່ນເປັນຜູ້ຍິງເດ້ ແລ້ວເຂົາເຈົ້າເປັນຜູ້ຊາຍ ເພິ່ນບໍ່ຈັກຊ່ອຍ. ນີ້ແຫຼະທຸກຄົນ ບັນຍາກາດຍາມແລງນະ ປະມານນີ້ແຫຼະນີ້ ມານັ່ງກິນລົມຊົມວິວຢູ່ນີ້ກະ ໂອ້ ບັນຍາກາດດີທຸກຄົນ ລ່ອງເຮືອແຮງເຢັນດີນີ້. າເຮືອນ ນັ່ງຊິວໆ ທຸກຄົນເນາະ. ເປີດເພງກໍໄດ້ ຜູ້ໃດມັກເປີດເພງຟັງເພງ. ມາ ດຽວຄລິບນີ້ຊິຂໍຕົວລາໄປລະ ດຽວຊິກຽມເຄື່ອງກຽມຂອງຫຍັງຖ້າພໍ່ມີນາມາທຸກຄົນເນາະ ແລ້ວກະກິນດາດກິນອັນນັ້ນກັນ ກິນເຂົ້າແລງກັນ ເພາະວ່າມື້ວານນີ້ພໍ່ບໍ່ທັນມາ. ເອົ້າ ດຽວ ພໍ່ ດຽວຄລິບນີ້ຂໍຕົວລາໄປກ່ອນເດີທຸກຄົນ ດຽວມາເຈີກັນຄລິບໜ້າ ບາຍບາຍ.